ສະບາຍດີທຸກທ່ານ ແລະ ສະບາຍດີຊາວເມືອງຜົ້ງສາລີ. ມື້ນີ້ພວກເຮົາໄດ້ມີໂອກາດໄດ້ມາຮອດມາເຖິງດິນແດນທີ່ເໜືອສຸດຂອງປະເທດລາວ ແລະ ດິນແດນທີ່ໜ້າມະຫັດສະຈັນແຫ່ງນີ້. ຖືໂອກາດນີ້ພວກເຮົາຈະພາທຸກທ່ານໄປທ່ຽວຊົມພະທາດພູຟ້າມິ່ງຂວັນຂອງຊາວປະຊາ, ເຊິ່ງເປັນແຫຼ່ງທ່ອງທ່ຽວທີ່ມີຊື່ສຽງອີກແຫ່ງໜຶ່ງຂອງເມືອງຜົ້ງສາລີ. ເມື່ອທ່ານໄດ້ມາຮອດມາເຖິງ, ບອກເລີຍວ່າທ່ານຈະບໍ່ຜິດຫວັງກັບວິວທິວທັດທຳມະຊາດ ບວກກັບທະເລໝອກທີ່ໜ້າອອນຊອນ. ພູຟ້າເປັນໜ່ວຍພູທີ່ສັກສິດ ແລະ ເປັນທີ່ສັກກາລະບູຊາຂອງຊາວແຂວງຜົ້ງສາລີ. ພູຟ້າຕັ້ງຢູ່ທາງທິດຕາເວັນອອກສຽງເໜືອຂອງເທດສະບານເມືອງຜົ້ງສາລີ, ມີຄວາມສູງ 1640 ແມັດ ທຽບຈາກລະດັບໜ້ານ້ຳທະເລ, ເຊິ່ງເປັນໜ່ວຍພູທີ່ສູງກວ່າໝູ່ໃນບັນດາພູທີ່ຢູ່ເຂດໃກ້ຄຽງ ແລະ ບໍລິເວນແຫ່ງນີ້. ພູຟ້າກວມເອົາເນື້ອທີ່ທັງໝົດປະມານ 200 ເຮັກຕາ, ປົກຄຸມໄປດ້ວຍປ່າດົງພົງໄພທີ່ຂຽວງາມຕະຫຼອດປີ, ເປັນທີ່ຢູ່ອາໄສຂອງສັດປ່ານານາຊະນິດ, ມີເຄື່ອງປ່າຂອງດົງທີ່ມີຄຸນຄ່າ, ມີຕົ້ນຢາພື້ນເມືອງທີ່ໃຫ້ປະໂຫຍດຫຼາຍຊະນິດ ທີ່ປະຊາຊົນຊາວເມືອງເຄີຍໃຊ້ເປັນຢາປິ່ນປົວພະຍາດຕ່າງໆ. ເມື່ອກ່ອນພູຟ້າແຫ່ງນີ້ເປັນບ່ອນອາໄສຂອງສັດປ່ານານາຊະນິດ ເຊັ່ນ ເສືອ, ຊ້າງ, ແຮດ, ກະທິງ, ກວາງ, ຟານ, ລີງ, ທະນີ, ນົກຍູງ ແລະ ສັດເลื้ອຍຄານຈຳນວນຫຼວງຫຼາຍ. ແຕ່ມາເຖິງປັດຈຸບັນ, ຍ້ອນຊາວເມືອງໄດ້ມາຕັ້ງຖິ່ນຖານບ້ານຊ່ອງຢູ່ໃກ້ບໍລິເວນແຫ່ງນີ້, ຈຶ່ງເຮັດໃຫ້ບັນດາສັດນ້ອຍໃຫຍ່ຈຳນວນໜຶ່ງ ຈຳຕ້ອງຍ້າຍຖິ່ນຖານໄປດຳລົງຊີວິດຢູ່ພົງໄພແຫ່ງໃໝ່. ປັດຈຸບັນພວກເຮົາຍັງຄົງເຫັນບັນດາສັດປ່າຊະນິດຕ່າງໆ ທີ່ຍັງດຳລົງຊີວິດຢູ່ພູຟ້າແຫ່ງນີ້ ເຊັ່ນ ຟານ, ຟານໄກ້, ໝູປ່າ, ເງັນ, ລິງລົມ, ໄກ່ປ່າ, ນົກ, ນົກຂວາ, ກະຮອກ, ກະແຕ, ງູ ແລະ ບັນດາສັດເลื้ອຍຄານອີກຈຳນວນໜຶ່ງ. ນອກນີ້ຍັງມີບັນດາແມງໄມ້ຊະນິດຕ່າງໆ ທີ່ດຳລົງຊີວິດຢູ່ແຖບນີ້ ເຊັ່ນ ແມງໄມ້ປີກແຂງຊະນິດຕ່າງໆ, ແມງກະເບື້ອ, ແມງມຸມ, ແມງຄັບ, ແມງຄາມ, ແມງກອກ ແລະ ອື່ນໆ, ເຊິ່ງໄດ້ສ້າງສີສັນ ແລະ ປະດັບຄວາມງົດງາມໃຫ້ແກ່ແຫຼ່ງທ່ອງທ່ຽວແຫຼ່ງນີ້ ໃຫ້ເປັນທີ່ໜ້າທ່ຽວຊົມ. ພະທາດມິ່ງຂວັນພູຟ້າ ສ້າງຂຶ້ນເມື່ອວັນທີ 22 ພະຈິກ 2004 ແລະ ສຳເລັດເມື່ອວັນທີ 1 ພຶດສະພາ 2005. ພະທາດນີ້ມີຄວາມຍາວ 15 ແມັດ, ຄວາມກວ້າງ 15 ແມັດ ແລະ ຄວາມສູງ 15 ແມັດ. ພະທາດພູຟ້າເປັນພະທາດທີ່ໃຫຍ່ທີ່ສຸດທີ່ສ້າງໄວ້ເທິງຈອມພູຟ້າ ແລະ ໄດ້ກາຍເປັນມິ່ງຂວັນຂອງຊາວປະຊາ, ຊາວເມືອງຜົ້ງສາລີ, ເປັນທີ່ສັກກາລະບູຊາຂອງຊາວພຸດທັງຫຼາຍ. ທຸກໆປີເມື່ອຄົບຮອບວັນບຸນສະເຫຼີມສະຫຼອງພະທາດມິ່ງຂວັນພູຟ້າ, ຊ່ວງໄລຍະວັນທີ 3 ຫາວັນທີ 5 ພຶດສະພາຂອງທຸກໆປີ, ຊາວປະຊາແຂວງຜົ້ງສາລີຈະພ້ອມກັນມາທຳບຸນໄຫວ້ພະທາດພູຟ້າ ເພື່ອຂໍພອນຂໍໂຊກມາໃຫ້ຕົນເອງ ແລະ ຄອບຄົວ. ໃນນີ້ຄົບຮອບທຸກໆ 4 ປີ, ຊາວປະຊາເມືອງຜົ້ງສາລີພ້ອມດ້ວຍການນຳແຂວງ ແລະ ພະສົງ ຈະມີການຈັດສະເຫຼີມສະຫຼອງບຸນໃຫຍ່ຄັ້ງໜຶ່ງ ດ້ວຍການທຳບຸນຕັກບາດຢາດນ້ຳ ຕາມຮີດຄອງປະເພນີຂອງຊາວພຸດທະສາສະໜາຂອງພວກເຮົາ ນະທີ່ພະທາດແຫ່ງນີ້. ພາຍຫຼັງເສັດສິ້ນການທຳບຸນຕັກບາດແລ້ວ, ຊາວປະຊາທັງຫຼາຍຈະພ້ອມກັນກິນ, ດື່ມ, ຟ້ອນລຳ, ມ່ວນຊື່ນສາມັກຄີ ແລະ ອວຍພອນເຊິ່ງກັນແລະກັນຕະຫຼອດວັນ ນະທີ່ພູຟ້າແຫ່ງນີ້. ວິທີເດີນທາງໄປຢ້ຽມຊົມພະທາດພູຟ້າ ແມ່ນທ່ານສາມາດເດີນທາງດ້ວຍສອງວິທີຄື ໜຶ່ງ ເດີນທາງດ້ວຍການຍ່າງຂັ້ນໄດຂຶ້ນໄປ, ເຊິ່ງມີຂັ້ນໄດຂຶ້ນເມືອເທິງພູຟ້າທັງໝົດ 822 ຂັ້ນ. ສອງ ເດີນທາງດ້ວຍການຂີ່ລົດນ້ອຍ ຫຼື ລົດຈັກ, ເຊິ່ງບໍ່ວ່າທ່ານຈະໃຊ້ວິທີໃດກໍໃຊ້ເວລາບໍ່ດົນ, ເນື່ອງຈາກພູຟ້ານັ້ນຕັ້ງຢູ່ຕິດກັບເທດສະບານເມືອງ ແລະ ໄປມາສະດວກ. ໃນແຕ່ລະປີ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ມາທ່ອງທ່ຽວແຂວງຜົ້ງສາລີ ໄດ້ເຂົ້າມາທ່ອງທ່ຽວຊົມແຫຼ່ງທ່ອງທ່ຽວພູຟ້າ ແລະ ມາກາບໄຫວ້ພະທາດມິ່ງຂວັນພູຟ້ານັບຈຳນວນເພີ່ມຂຶ້ນ. ດັ່ງນັ້ນ, ທ່ານກໍແມ່ນຜູ້ໜຶ່ງທີ່ມີໂອກາດດີທີ່ໄດ້ມາທ່ຽວຜົ້ງສາລີ. ຂໍໃຫ້ທ່ານຖືໂອກາດນີ້ຂຶ້ນເມືອກາບໄຫວ້ພະທາດພູຟ້າ ເພື່ອຂໍພອນຂໍໂຊກ, ແລ້ວສິ່ງດີໆຈະເຂົ້າມາຢູ່ນຳຕົວຂອງທ່ານຕະຫຼອດໄປ.